ເວທີສົນທະນາພາວະຜູ້ນຳເພື່ອເສີມສ້າງຄວາມເຂັ້ມແຂງໃຫ້ພະນັກງານຮຸ່ນສືບທອດ, ການສ້າງຄອບຄົວມີຄວາມຜາສຸກ, ການເຮັດໜ້າທີ່ຂອງພະນັກງານ ແລະ ການຈັດສັນເວລາໃຫ້ແກ່ຄອບຄົວ. ເນື່ອງໃນໂອກາດສະເຫຼີມສະຫຼອງວັນແມ່ຍິງສາກົນຄົບຮອບ 115 ປີ, ໄດ້ຈັດຂຶ້ນໃນວັນທີ 27 ມີນາ 2025 ຢູ່ຫ້ອງປະຊຸມສະພາປະຊາຊົນແຂວງ, ໃຫ້ກຽດເຂົ້າຮ່ວມໂດຍທ່ານ ສຸວະນີ ໄຊຊະນະ ປະທານສະພາປະຊາຊົນແຂວງບໍລິຄຳໄຊ, ມີຄະນະປະຈຳສະພາປະຊາຊົນແຂວງ, ຄະນະ ແລະ ສະມາຊິກແມ່ຍິງ ສະຫະພັນແມ່ຍິງສະພາປະຊາຊົນແຂວງ, ພະແນກການອ້ອມຂ້າງ ແລະ ພາກສ່ວນກ່ຽວຂ້ອງເຂົ້າຮ່ວມ. ໃນເວທີສົນທະນາຄັ້ງນີ້ ໄດ້ຮັບຟັງການນຳສະເໜີເອກະສານໃນຫົວຂໍ້ ຄວາມຮູ້ພື້ນຖານກ່ຽວກັບພາວະຜູ້ນຳ ຈາກທ່ານ ສຸວະນີ ໄຊຊະນະ, ໂດຍທ່ານໄດ້ຍົກໃຫ້ເຫັນຫຼາຍເນື້ອໃນທີ່ມີຄວາມໝາຍຄວາມສຳຄັນ ແລະ ເປັນຄວາມຮູ້ອັນມີຄຸນຄ່າ ສາມາດນຳໄປໃຊ້ໄດ້ຢ່າງມີປະສິດທິພາບ ໃນການພັດທະນາອົງການຈັດຕັ້ງ ແລະ ພັດທະນາຕົນເອງ ເປັນຕົ້ນແມ່ນ ຄວາມຮູ້ກ່ຽວກັບພາວະຜູ້ນຳ, ອົງປະກອບລັກສະນະຂອງຄວາມເປັນຜູ້ນຳທີ່ມີສັກກະຍະພາບ, ຜູ້ນຳ ແລະ ສິດອຳນາດ ແລະ ອື່ນໆ. ລັກສະນະຂອງຄວາມເປັນຜູ້ນຳທີ່ບັນດາສາຍ ອາດບໍ່ແມ່ນວ່າຢູ່ໆມັນອາດປະກອບກັນມາໝົດແລ້ວ ເປັນຕອນເປັນໂຕ ເປັນແບບສົມບູນແບບ ມັນບໍ່ແມ່ນ. ຄວາມເປັນຜູ້ນຳສາມາດຝຶກຝົນຫຼໍ່ຫຼອມໄດ້. ທຸກຄົນໃນທີ່ນີ້ ນັ່ງຢູ່ນຳກັນທີ່ນີ້ ສາມາດເປັນໄດ້ ສາມາດເປັນໄດ້. ມີແຕ່ວ່າຄວາມມຸ່ງໝັ້ນເຮົາມີບໍ່? ເປົ້າໝາຍເຮົາມີຢູ່ໃສ? ເຮົາມີຄວາມອົດທົນພຽງພໍແນວໃດ ເພື່ອຝຶກຝົນຫຼໍ່ຫຼອມຕົນເອງ? ອັນທີ່ເຮົາມີແລ້ວ ຂະຫຍາຍຕໍ່ໃຫ້ເດັ່ນຂຶ້ນ ດີຂຶ້ນ. ອັນທີ່ເຮົາບໍ່ທັນມີ ຝຶກຊ້ອມ ຖອດຖອນບົດຮຽນ ພັດທະນາຕົວເອງກ້າວໄປ. ເຈົ້າເຊື່ອວ່າສາມາດເປັນໄປໄດ້. ເວົ້າລວມແລ້ວ ອັນໃດທີ່ອ່ອນ ອັນໃດທີ່ບໍ່ທັນເໝາະສົມ ແກ້ໄຂ, ອັນໃດທີ່ດີກໍເສີມຂະຫຍາຍໄປ. ເປີດໃຈຮັບຟັງເອົາຄຳຊົມຂ່າວຂອງໝູ່ເພື່ອນ ຂອງເພື່ອນສະຫາຍ ຂອງການຈັດຕັ້ງ ບໍ່ໃນຕົວ ບໍ່ຂີ້ຄ້ານນຳເມຍ ສາມາດເປັນໄປໄດ້ເນາະ. ຈາກນັ້ນໄດ້ຮັບຟັງບົດຮຽນການສ້າງຄອບຄົວມີຄວາມຜາສຸກ, ການເຮັດໜ້າທີ່ຂອງພະນັກງານ ແລະ ການຈັດສັນເວລາໃຫ້ແກ່ຄອບຄົວ ຈາກທ່ານນາງ ບຸນສອນ ວໍລະສານ ອະດີດປະທານສະຫະພັນແມ່ຍິງແຂວງບໍລິຄຳໄຊ. ໂດຍທ່ານໄດ້ຍົກໃຫ້ເຫັນເຖິງບົດຮຽນ ແລະ ປະສົບການຕົວຈິງ ເປັນຕົ້ນແມ່ນ ການສ້າງຄວາມເປັນແບບຢ່າງພາຍໃນຄອບຄົວ, ການສ້າງຄວາມສາມັກຄີ ແລະ ການແບ່ງຄວາມຮັບຜິດຊອບເຊິ່ງກັນແລະກັນ, ການສ້າງຈິນຕະນາການໃຫ້ແກ່ລູກຫຼານແຕ່ຍັງນ້ອຍ, ການໃຫ້ໂອກາດໃນການພັດທະນາຕົນເອງພາຍໃນຄອບຄົວ ແລະ ອື່ນໆ. ແລະ ແຜນທີສອງ ມັນແມ່ນແຜນຫຍັງ? ແຜນຄົນ ແລະ ແຜນເວລາ ແລະ ແຜນເງິນ. ແຜນເວລານີ້ເປັນສິ່ງສຳຄັນທີ່ສຸດສຳລັບຂ້າພະເຈົ້າ. ແມ່ນຈັດສັນເວລານີ້ໄດ້ ແມ່ນເປັນວຽກທີ່ຕ້ອງມືກ່ອນອື່ນໝົດແຫຼະ. ເພາະແຜນນີ້ເຮົາຮູ້ໝົດເລີຍ ລູກເຕົ້າກໍຮັບຮູ້ນຳກັນ ເຮັດນຳກັນ. ເອົາ ເພື່ອຈະໃຫ້ມັນບັນລຸຕ່າງໆ ເຮົາຕ້ອງເອົາຜູ້ກົກຫັ້ນ ເອົາລູກຊາຍກົກ ລູກສາວຜູ້ທີສອງຫັ້ນ ສອນຕໍ່ຈາກເຮົາເອງເນຍ ໃຫ້ເປັນຜູ້ສອນຕໍ່ ແນະນຳລູກນ້ອງນຸ່ງ ຕິດຕາມນ້ອງນຸ່ງຊ່ວຍນະ ແມ່ນອ້າຍກັບເອື້ອຍຫັ້ນ. ແລະ ການເຮັດນີ້ກໍຄືກັນ ມັນກໍຕ້ອງມີສ່ວນຮ່ວມຄິດ ຮ່ວມເຮັດ ແລ້ວກໍຮ່ວມຮັບຜົນປະໂຫຍດ ອັນນີ້ສຳຄັນຄືກັນເດ້. ພ້ອມນັ້ນກໍໄດ້ເປີດໂອກາດໃຫ້ຜູ້ເຂົ້າຮ່ວມມີຄຳສະເໜີ ແລກປ່ຽນຄວາມຄິດຄວາມເຫັນເຊິ່ງກັນແລະກັນ, ໂດຍສະເພາະແມ່ນເຕັກນິກວິທີທີ່ສ້າງໃຫ້ຄອບຄົວມີຄວາມສາມັກຄີ, ມີການພັດທະນາໃຫ້ດີຂຶ້ນ, ການສ້າງຄວາມຮູ້ຄວາມສາມາດແກ່ລູກຫຼານ ແລະ ອື່ນໆ. ໃນເວທີສົນທະນາຄັ້ງນີ້ ຍັງໄດ້ມີພິທີມອບໃບຊົມເຊີຍຂອງສະພາປະຊາຊົນແຂວງ ຜູ້ທີ່ມີຜົນງານດີເດັ່ນປະກອບສ່ວນອຸປະຖຳສະຫະພັນແມ່ຍິງສະພາປະຊາຊົນແຂວງ ໃນວັນແມ່ຍິງສາກົນ, ໃຫ້ກຽດມອບໂດຍທ່ານນາງ ຟອງສະໝຸດ ພົງວິຈິດ ເລຂາທິການສະພາປະຊາຊົນແຂວງ.